ມາຟັງເລື່ອງກ່ຽວກັບໂຮງແຮມເນາະ ຫຼືວ່າໂຮງແຮມ ຫຼືວ່າບ້ານພັກອີ່ຫຍັງນີ້ແຫຼະເນາະ. ເປັນເລື່ອງລາວຂອງນ້ອງສາວຄົນໜຶ່ງເນາະ ໄດ້ຝາກມາໃຫ້ອາຍຸນເລົ່າເລື່ອງນີ້ນີ້ ບອກເລີຍວ່າໂຄດຕື່ນເຕັ້ນ ໂຄດຫຼອນເລີຍທຸກຄົນ. ອາຍຸນອ່ານເລື່ອງລາວຂອງນ້ອງລາວເນາະ ອ່ານໄປຂົນຄີງລຸກໄປເນາະ ລະແວງໄປ ທັງໆທີ່ວ່າຕົວເອງນີ້ມາຖ່າຍຄລິບຢູ່ກາງທົ່ງນາແບບນີ້ ຊ່ວງເວລາກາງເວັນເນາະ ກໍຍັງຢ້ານເນາະ ອິນກັບເລື່ອງລາວຂອງນ້ອງລາວເນາະ. ຢາກໃຫ້ທຸກຄົນລອງນຶກພາບຈິນຕະນາການຕາມເນາະ ເລື່ອງນີ້ບໍ່ຜິດຫວັງແນ່ນອນທຸກຄົນ. ມີນ້ອງສາວຄົນໜຶ່ງເນາະ ໄດ້ຝາກເລື່ອງນີ້ມາໃຫ້ອາຍຸນເລົ່າ. ລາວເອງເປັນຄົນ ຖິ່ນຖານຕົ້ນກຳເນີດນີ້ແມ່ນເປັນຄົນຢູ່ແຂວງຫຼວງພະບາງເນາະ ແຕ່ວ່ານ້ອງລາວນີ້ໄດ້ຍ້າຍຖິ່ນຖານມາຢູ່ແຂວງສາລະວັນ ຢູ່ແຂວງສາລະວັນ ຢູ່ທາງພາກໃຕ້ເນາະ. ໄດ້ມາຢູ່ສາລະວັນໄດ້ປະມານ 10 ກວ່າປີແລ້ວ ນ້ອງລາວວ່າ. ຈົນມີກະທັ່ງມື້ໜຶ່ງເນາະ ນ້ອງຟ້ານີ້ ອັນນີ້ອາຍຸນຊິໃຊ້ຊື່ນາມສົມມຸດເນາະ ໃຫ້ເຂົ້າໃຈງ່າຍໆ ຊື່ວ່ານ້ອງຟ້າ. ນ້ອງຟ້ານີ້ໄດ້ຊວນໝູ່ເນາະ ອີກສາມຄົນ ລວມເຖິງໂຕນ້ອງຟ້າເອງນີ້ສີ່ຄົນເນາະ ໄດ້ຊວນກັນໄປທ່ຽວຫຼິ້ນ ຫຼືວ່າໄປທ່ຽວຫຼິ້ນຢູ່ປາກເຊເນາະ ແຂວງຈຳປາສັກ. ແລ້ວກໍໄດ້ພາກັນເດີນທາງໄປເນາະ ໄປຮອດໂຮງແຮມ ຫຼືວ່າໂຮງແຮມທີ່ພັກນະ ປະມານບ່າຍ 2 ບ່າຍ 3 ນີ້ແຫຼະເນາະ ຫຼືວ່າ 2-3 ໂມງກາງເວັນນີ້ແຫຼະ. ໄປຮອດກໍໄປເຊົ່າຫ້ອງ ຫ້ອງຕຽງຄູ່ເນາະ ຫ້ອງຕຽງຄູ່ ເພາະວ່າມີສີ່ຄົນເດ້ ໄປພັກນຳກັນ. ໂຮງແຮມແຫ່ງນັ້ນເປັນໂຮງແຮມດັງ ເປັນໂຮງແຮມໃຫຍ່ຢູ່ໃຈກາງເມືອງປາກເຊເນາະ ກໍໄປພັກຄືຈັ່ງຊັ້ນແຫຼະ. ແລະ ບາດນີ້ຫຼັງຈາກໄປຮອດນັ້ນເນາະ ກໍພາກັນອາບນ້ຳອີ່ຫຍັງນີ້ເນາະ ອາບນ້ຳ ແຕ່ງໂຕ ແລ້ວກະສາມຄົນນັ້ນໄດ້ອາບນ້ຳແລ້ວແຫຼະ ແຕ່ງໜ້າແຕ່ງຕາແລ້ວ ໝູ່ອີກຄົນໜຶ່ງເນາະ ກຳລັງຊິເຂົ້າໄປອາບນ້ຳ ແລ້ວທັງສາມຄົນນີ້ກໍເລີຍຊວນກັນອອກໄປຊື້ແນວກິນເນາະ ອອກໄປຊື້ອາຫານການກິນອີ່ຫຍັງນີ້ແຫຼະ ແລ້ວກໍພາກັນອອກໄປເນາະ. ອອກໄປໄດ້ປະມານບໍ່ຮອດ 20 ນາທີເນາະ ກໍໄດ້ມີສາຍໂທເຂົ້າມາເນາະ ເປັນໝູ່ທີ່ວ່າກຳລັງອາບນ້ຳຢູ່ໃນຫ້ອງຄົນດຽວແຫຼະ ໂທເຂົ້າມາ ແລ້ວກໍເວົ້າວ່າ ເຮີ້ຍ ພວກມຶງຢູ່ໃສ ແບບຟ້າວກັບມາຫ້ອງດ່ວນ ກູຢ້ານ ກູຖືກຜີຫຼອກ ກັບມາໄວໆ. ແບບທັງສາມຄົນກໍເລີຍຟ້າວກັບມາຫ້ອງເນາະ ແລ້ວໝູ່ທີ່ອາບນ້ຳນະ ກໍແບບນັ່ງໂຕສັ່ນຢູ່ເນາະ ແລ້ວກໍເລົ່າໃຫ້ໝູ່ທັງສາມຄົນຟັງວ່າ ຕອນທີ່ພວກມຶງພາກັນອອກໄປຊື້ເຄື່ອງ ຊື້ແນວກິນຢູ່ນອກ ກູກຳລັງອາບນ້ຳຢູ່ໃນຫ້ອງນ້ຳຄົນດຽວ ແລ້ວກູໄດ້ຍິນສຽງຄືມີຄົນນີ້ກະໂດດລົງຕຽງນອນ ໄດ້ຍິນສຽງຄົນນີ້ກະໂດດລົງຕຽງນອນ ແລ້ວສັກພັກໜຶ່ງນີ້ຄືມີຄົນມາບິດລູກກອນປະຕູນີ້ ປະຕູຫ້ອງນ້ຳ ມີຄົນບິດ ພະຍາຍາມຊິດຶງຊິໄຂເຂົ້າມາໃນຫ້ອງນ້ຳ ກູກໍຕົກໃຈ ກູກໍເລີຍຄິດວ່າ ເອະ ໜ້າຈະແມ່ນພວກມຶງເນາະ ແບບກັບມາຈາກຊື້ເຄື່ອງຊື້ຂອງນະ ກູກໍເລີຍເປີດປະຕູອອກໄປເບິ່ງ ກໍປາກົດວ່າຢູ່ໃນຫ້ອງນັ້ນເນາະ ມີແຕ່ຄວາມວ່າງເປົ່າ ບໍ່ມີໃຜແມ້ແຕ່ຄົນດຽວເນາະ ຫ້ອງກໍຍັງຖືກລັອກຢູ່ ແລ້ວກໍເລີຍຄິດເອະໃຈ ເອົ້າ ແລ້ວແມ່ນຜູ້ໃດມາກະໂດດຢູ່ບົນຕຽງນອນຈົນມີສຽງດັງ ແລ້ວກໍແມ່ນຜູ້ໃດມາບິດລູກບິດປະຕູນະ ກຶກກັກກຶກກັກ ແບບພະຍາຍາມຊິເຂົ້າມາເນາະ ກໍຄິດເອະໃຈແປກໃຈແລ້ວ ໂອ້ ສະແດງວ່າຖືກຜີຫຼອກແລ້ວຊັ້ນເນາະ ໝູ່ກໍເວົ້າໄປນຳ ສັ່ນໄປນຳຫັ້ນນະ. ແລ້ວນ້ອງຟ້າກໍເບິ່ງລັກສະນະການເວົ້າຂອງໝູ່ນີ້ ມັນບໍ່ແມ່ນເລື່ອງຂີ້ຕົວະເນາະ ແບບເວົ້າດ້ວຍສີໜ້າທ່າທາງທີ່ຈິງຈັງເນາະ ແບບບໍ່ແມ່ນຄົນຕົວະຫັ້ນນະ ກໍເລີຍຄິດວ່າ ເອີຍ ປອບໃຈກັນໄປເນາະ ເອີຍ ບໍ່ມີຫຍັງດອກ ຈັ່ງໃດເຮົາກໍຕັ້ງໃຈມາທ່ຽວແລ້ວ ບໍ່ຢາກໃຫ້ຊີຣຽສ ບໍ່ຢາກໃຫ້ຄິດເລື່ອງແບບນີ້ນະ ກໍເລີຍເວົ້າປອບໃຈກັນໄປ ໂອ້ຍ ບໍ່ແມ່ນຫຍັງດອກ ອາດຈະຫູຜາດຫູແວ່ວໄປ ອາດຈະເປັນສຽງດັງຈາກຫ້ອງຂ້າງໆກໍມີ ເວົ້າປອບໃຈກັນໄປນະ. ຫຼັງຈາກນັ້ນກໍບໍ່ໄດ້ສົນໃຈເນາະ ກໍພາກັນກິນເຂົ້າ ອາບນ້ຳພັກຜ່ອນນີ້ແຫຼະ ນັ່ງໂສກັນມາຈົນຮອດເວລາປະມານ 5 ໂມງເນາະ 5 ໂມງແລງ ແລ້ວໝູ່ອີກສາມຄົນກໍເລີຍຊວນກັນວ່າ ເອີຍ ຄັນຊັ້ນພາກັນໄປຊື້ເຄື່ອງ ໄປຊື້ເສື້ອຜ້າ ຊື້ແນວນັ້ນແນວນີ້ເນາະ ອອກໄປທ່ຽວຫຼິ້ນຕະຫຼາດຫຍັງຫັ້ນນະ. ແຕ່ວ່ານ້ອງຟ້ານີ້ກໍເລີຍແບບຮູ້ສຶກວ່າ ໂອ້ ເມື່ອຍໆ ເດີນທາງມາໄກແລ້ວ ຮູ້ສຶກເມື່ອຍໆ ຢາກນອນຫຼັບພັກຜ່ອນ ເພາະວ່າມື້ແລງເນາະ ປະມານ 8-9 ໂມງກໍຊິໄດ້ພາກັນອອກໄປທ່ຽວຫຼິ້ນກາງຄືນນະ ໄປຫຼິ້ນຮ້ານເຫຼົ້າຮ້ານເບຍຫຍັງນີ້ແຫຼະ ກໍເລີຍວ່າ ເອີຍ ກູຂໍນອນພັກຜ່ອນເອົາແຮງຢູ່ຫ້ອງນີ້ແຫຼະ ພວກມຶງໄປໂລດ ໄປຊື້ເຄື່ອງຫຍັງຫັ້ນນະ. ແລ້ວໝູ່ຂອງນ້ອງຟ້າສາມຄົນເນາະ ກໍອອກຈາກຫ້ອງໄປຫາຊື້ເຄື່ອງຊື້ຂອງ ນ້ອງຟ້າທີ່ຮູ້ສຶກເມື່ອຍກໍເລີຍຂໍນອນຫຼັບໃນຫ້ອງຄົນດຽວເນາະ. ແລ້ວລະຫວ່າງທີ່ນ້ອງຟ້າກຳລັງເຊືອບຫຼັບໄປເນາະ ລາວຮູ້ສຶກວ່າມີຄົນນີ້ມາກະຊາກດຶງຜ້າຫົ່ມທີ່ນ້ອງຟ້າຫົ່ມຢູ່ນັ້ນເນາະ ມາດຶງອອກຈາກໂຕລາວນະ ມີຄົນມາດຶງຟຶດ. ນ້ອງຟ້າກໍສະເດີດຕື່ນຂຶ້ນມາເນາະ ແລ້ວຫາງຕານັ້ນກໍແນມໄປເຫັນເປັນເງົາດຳໆ ລັກສະນະຄືຄົນນີ້ ແລ່ນເຂົ້າໄປໃນຫ້ອງນ້ຳ. ນ້ອງຟ້າສະດຸ້ງຕື່ນຂຶ້ນມາຊັ້ນປັບ ກໍລຸກໄປເບິ່ງເນາະ ເປີດຟືນເປີດໄຟເບິ່ງ ກໍປາກົດວ່າບໍ່ມີໃຜຢູ່ໃນຫ້ອງນັ້ນເນາະ ມີແຕ່ເຮົາຄົນດຽວ. ຕອນນັ້ນນ້ອງຟ້າກໍເລີ່ມຮູ້ສຶກຢ້ານແລ້ວເນາະ ຮູ້ສຶກຢ້ານ ຮູ້ສຶກຫຼອນແລ້ວຕອນນັ້ນ ກໍເລີຍຄິດວ່າສິ່ງທີ່ໝູ່ເວົ້າກ່ອນໜ້ານີ້ນີ້ ໜ້າຈະແມ່ນຄວາມຈິງແຫຼະ. ແຕ່ນ້ອງຟ້າກໍໃຈດີສູ້ເສືອເນາະ ກໍຄິດປອບໃຈຕົວເອງແລ້ວວ່າ ເບິ່ງໃນແງ່ບວກ ເບິ່ງໃນແງ່ດີນະ ເບິ່ງໃນທາງວິທະຍາສາດເນາະ ອາດຈະເປັນໄປໄດ້ວ່າເຮົາອາດຈະເມື່ອຍ ແລ້ວກໍນອນຫຼັບ ແລ້ວກໍສະດຸ້ງຕື່ນອີ່ຫຍັງຫັ້ນນະ ແລ້ວກໍແບບຕື່ນຂຶ້ນມາແລ້ວລາຍຕາ ຕາລາຍເນາະ ແລ້ວກໍເຫັນວັບໆແວບໆອີ່ຫຍັງ ກໍເລີຍຄິດໄປເອງຫັ້ນນະ. ກໍມາຄິດເຂົ້າຂ້າງປອບໃຈຕົວເອງເນາະ ຄິດເຂົ້າຂ້າງ ຄິດໃນແງ່ດີນະ. ແຕ່ນ້ອງຟ້າກໍມາຄິດອີກວ່າ ແບບຊິນອນຫຼັບ ຊິຢູ່ໃນຫ້ອງນີ້ບໍ່ກ້າຢູ່ແລ້ວຄົນດຽວ ກໍເລີຍຍ່າງອອກໄປຫຼິ້ນແຖວນອກເນາະ ໄປຫຼິ້ນຊຳໝູ່ກັບມາ. ຫຼັງຈາກນັ້ນໝູ່ກໍກັບມາເນາະ ກໍເອົາເລື່ອງນີ້ເລົ່າໃຫ້ໝູ່ຟັງເນາະ ເລົ່າແບບຄ່າວໆ ເລົ່າໃຫ້ໝູ່ຟັງ ໝູ່ກໍແບບບໍ່ຢາກໃສ່ໃຈພໍປານໃດຫັ້ນນະ ເພາະວ່າຢ້ານຊິພາກັນຢ້ານເນາະ ເພາະວ່າຍັງຕ້ອງໄດ້ນອນຫ້ອງນີ້ອີກຄືນໜຶ່ງຫັ້ນນະ. ກໍເລີຍວ່າ ບໍ່ມີຫຍັງດອກເນາະ ອາດຈະຄິດໄປນັ້ນນີ້ລະ ກໍເລີຍພາກັນກັບເຂົ້າມາຫ້ອງ ກິນເຂົ້າກິນນ້ຳ ແລ້ວກໍອາບນ້ຳ ແຕ່ງໜ້າແຕ່ງຕາເນາະ ກຽມຊິອອກໄປຫຼິ້ນ. ຕອນນັ້ນເລີ່ມຄ່ຳແລ້ວ ຫຼັງຈາກນັ້ນກໍແຕ່ງໜ້າແຕ່ງຕາໂຊກັນໄປເນາະ ຈົນເວລາປະມານ 7-8 ໂມງແລງນີ້ແຫຼະ ຫຼືວ່າເທົ່າໃດ ທຸ່ມໜຶ່ງ 2 ທຸ່ມເນາະ ກໍປະມານນັ້ນແຫຼະ. ບັດນີ້ຫຼັງຈາກແຕ່ງເນື້ອແຕ່ງຕົວແລ້ວເນາະ ກໍພາກັນອອກຈາກຫ້ອງໄປເບິດທຸກຄົນເນາະ ກໍຄືໄປທ່ຽວຫຼິ້ນຮ້ານຄາຣາໂອເກະ ຮ້ານກິນດື່ມ ຮ້ານເຫຼົ້າຮ້ານເບຍທົ່ວໄປນີ້ແຫຼະ. ກໍໄປນັ່ງຫຼິ້ນເນາະ ຈົນເວລາປະມານ 11 ໂມງກາງຄືນເນາະ ເກືອບໆທ່ຽງຄືນແລ້ວ ນ້ອງຟ້ານີ້ຮູ້ສຶກວ່າ ເອ ຕົວເອງຢາກນອນແລ້ວເນາະ ເລີ່ມຮູ້ສຶກຢາກນອນ ເລີ່ມຮູ້ສຶກເມື່ອຍແລ້ວ ກໍເລີຍຊວນໝູ່ນີ້ກັບຫ້ອງ. ແຕ່ວ່າໝູ່ທັງສາມຄົນນີ້ແບບຍັງມ່ວນຍັງອີ່ຫຍັງຢູ່ເນາະ ກໍເລີຍແບບບໍ່ທັນຢາກກັບ ກໍເລີຍເວົ້າວ່າ ເອີຍ ຄັນມຶງຢາກກັບ ມຶງກັບໄປນອນພັກຜ່ອນກ່ອນກໍໄດ້ເຮີ້ຍ. ກໍເລີຍວ່າ ບໍ່ຢາກຂັດຄວາມສຸກຂອງໝູ່ເນາະ ໝູ່ຍັງຢາກມ່ວນຕໍ່ ຢາກໄປຕໍ່ ກໍເລີຍວ່າ ຂໍກັບໄປນອນຫ້ອງກ່ອນ. ແຕ່ວ່ານ້ອງຟ້າຕອນນັ້ນກໍບໍ່ໄດ້ເມົາເດ້ ກໍດື່ມພໍປະມານ ບໍ່ຮູ້ສຶກວ່າຕົວເອງເມົາເນາະ ແຕ່ວ່າບໍ່ໄຫວແລ້ວ ບໍ່ມ່ວນແລ້ວ ກໍເລີຍກັບມາຫ້ອງເນາະ. ກັບມາຫ້ອງກໍ ກ່ອນກັບມາຫ້ອງກໍເລີຍແວະຊື້ແນວກິນເນາະ ແວະຊື້ອາຫານການກິນນີ້ແຫຼະ. ບັດນີ້ນ້ອງຟ້າກໍກັບມາຮອດຫ້ອງເນາະ ກໍກຳລັງຊິກິນເຂົ້ານະ ກຳລັງນັ່ງກິນເຂົ້ານີ້ແຫຼະ ອາຫານທີ່ຊື້ມາເນາະ. ລະຫວ່າງທີ່ນັ່ງກິນເຂົ້າຢູ່ນັ້ນເນາະ ຮູ້ສຶກວ່າຄຳເຂົ້ານີ້ຫຼຸດອອກຈາກມືນີ້ປະມານສີ່ຫ້າເທື່ອເນາະ. ຕັກເຂົ້າໄປກິນເນາະ ກຳລັງຊິຕັກອາຫານໃສ່ປາກ ຮູ້ສຶກວ່າຄືມີອີ່ຫຍັງມາພັດມາຕົບມືໃຫ້ອາຫານມັນຫຼຸດລົງໄປນະ ປະມານສີ່ຫ້າເທື່ອເນາະ. ແຕ່ກໍວ່າ ຄິດໃນແງ່ດີ ຄືຊິບໍ່ມີຫຍັງດອກເນາະ. ຫຼັງຈາກກິນເຂົ້າກິນນ້ຳແລ້ວກໍອາບນ້ຳລ້າງໜ້າອີ່ຫຍັງ ແລ້ວກໍເຂົ້ານອນເນາະ ປິດໄຟນອນ. ແລ້ວລະຫວ່າງທີ່ນ້ອງຟ້າປິດໄຟນອນເນາະ ກຳລັງເຊືອບຫຼັບໄປ ໃນຄວາມຮູ້ສຶກຫັ້ນ ຮູ້ສຶກວ່າຄືມີຄົນມາປິດເປີດສະວິດໄຟ ປິດເປີດສະວິດໄຟດັງກອກແກກ ກອກແກກ ກອກແກກຢູ່ຈັ່ງຊັ້ນຫັ້ນນະ. ໄດ້ຍິນຢູ່ຈັ່ງຊັ້ນ ກໍລຸກມາເບິ່ງເນາະ ລຸກມາເບິ່ງກໍບໍ່ເຫັນອີ່ຫຍັງ ມີແຕ່ຄວາມວ່າງເປົ່າເນາະ. ໝູ່ກໍບໍ່ທັນກັບມາ ກໍເລີຍຄິດວ່າ ໂອ້ ຄິດເອະໃຈຈັ່ງໃດບໍ່ຮູ້ແຫຼະ ກໍເລີຍເອົາໂທລະສັບມາຫຼິ້ນເນາະ ຫຼິ້ນໂທລະສັບ ຫຼິ້ນໄປຫຼິ້ນມາ ແລ້ວກໍຕົວເອງນັ້ນກໍເຊືອບຫຼັບໄປ. ເມື່ອເຊືອບຫຼັບໄປແລ້ວສັກພັກໜຶ່ງເນາະ ດົນເຕີບແລ້ວ ຕອນນັ້ນເວລາກໍປະມານຕີ 2 ຕີ 3 ແລ້ວ ນ້ອງຟ້າຮູ້ສຶກຫາຍໃຈບໍ່ອອກ ຮູ້ສຶກແໜ້ນໜ້າເອິກ ຮູ້ສຶກອຶດອັດເນາະ ກໍເລີຍລືມຕາຂຶ້ນມາ ແລະ ສິ່ງທີ່ນ້ອງຟ້າເຫັນຕໍ່ໜ້າກໍຄື ເປັນຮ່າງຂອງຜູ້ຍິງຄົນໜຶ່ງເນາະ ຜູກຄໍຕາຍ ຫ້ອຍລົງມາຈາກພັດລົມ ຢູ່ຕໍ່ໜ້າຂອງນ້ອງຟ້ານີ້ ຢູ່ເທິງເພດານນະ. ລັກສະນະຄືມີຜູ້ຍິງຜູກຄໍຕາຍ ແລ້ວກໍເອົາຕີນນີ້ມາຢຽບ ມາເຂ່ຍໜ້າເອິກຂອງນ້ອງຟ້າ. ລັກສະນະຜູ້ຍິງຜູ້ນັ້ນເປັນແບບຜົມຍາວໆເນາະ ແລ້ວກໍໜ້າຕານີ້ດຳໄປເບິດ ແບບມັນດຳ ມັນເນົ່າ ມັນເຟັກ ມັນອີ່ຫຍັງເບິດແລ້ວນະ ມັນເນົ່າເປື່ອຍເບິດແລ້ວນະ. ແລ້ວເອົາຕີນນີ້ມາເຂ່ຍ ມາຢຽບໜ້າເອິກຂອງນ້ອງຟ້ານີ້ ແລ້ວກໍຫ້ອຍໂຕແກວ່ງໄປແກວ່ງມາກັບເຊືອກທີ່ວ່າມັດຫ້ອຍຄໍຜູກຄໍຢູ່ບົນພັດລົມຫັ້ນນະ ຕອນເທິງຫົວຕໍ່ໜ້ານີ້. ນ້ອງຟ້າເຫັນຊັ້ນ ນ້ອງຟ້າກໍຢ້ານເນາະ ແຕ່ວ່າເຮັດຫຍັງບໍ່ຖືກ ໂຕນີ້ມັນແຂງໄປເບິດແຫຼະ ລັກສະນະຄືຖືກຜີອຳຫັ້ນນະ ຕົກຢູ່ໃນຜະວັງ ຢ້ານ ມັນຢ້ານ ມັນບໍ່ມີຫຍັງຊິບັນລະຍາຍໄດ້ເນາະ ນະຕອນນັ້ນ. ນ້ອງຟ້າກໍໄດ້ແຕ່ເບິ່ງຢູ່ຈັ່ງຊັ້ນເນາະ ຈົນດົນເຕີບແລ້ວ ເຫັນຜີຫຼອກຢູ່ຈັ່ງຊັ້ນແຫຼະ. ແລະໄດ້ຍິນສຽງໝູ່ເປີດປະຕູເຂົ້າມາເນາະ, ເປີດປະຕູມາເປີດໄຟນັ້ນນີ້ ແລ້ວນ້ອງຟ້າກໍຫຼຸດອອກຈາກພະວັງເນາະ, ຫຼຸດອອກຈາກພະວັງແບບຫຼຸດອອກຈາກຖືກຜີອຳນະ. ນ້ອງຟ້າກໍແລ່ນໄປກອດໝູ່ເນາະ ແລ້ວກໍໄປເວົ້າສູ່ໝູ່ຟັງວ່າຕົວເອງຖືກຜີຫຼອກ ແລ້ວກໍເລົ່າເຫດການນີ້ໃຫ້ໝູ່ຟັງເນາະ ວ່າຕົວເອງເຈີແບບນັ້ນແບບນັ້ນ. ໝູ່ທີ່ໄດ້ຟັງກໍເວົ້າວ່າ ກູຄິດແລ້ວວ່າໃນຫ້ອງນີ້ມັນຕ້ອງມີອີ່ຫຍັງບາງຢ່າງ ຕັ້ງແຕ່ກູອາບນ້ຳແລ້ວ ຕັ້ງແຕ່ກູເຈີຊ່ວງເວລາກາງເວັນແລ້ວ. ກໍມາເລົ່າສູ່ກັນຟັງເນາະ, ກໍເປີດໄຟນັ່ງເລົ່າໂສກັນຈົນສອດແຈ້ງເນາະ, ບໍ່ມີໃຜກ້ານອນ ບໍ່ມີໃຜນອນຫຼັບເນາະ. ເມື່ອແຈ້ງແລ້ວກໍພາກັນເກັບເຄື່ອງເກັບຂອງ ແລ້ວກໍເດີນທາງກັບເມືອເຮືອນເນາະ. ອັນນີ້ກໍເປັນເລື່ອງລາວປະສົບການແປກໆເນາະ, ປະສົບການຂອງນ້ອງຟ້າທີ່ວ່າໄປເຈີຜີຫຼອກຢູ່ໂຮງແຮມດັງແຫ່ງໜຶ່ງເນາະ ຢູ່ປາກເຊ. ແລ້ວຜູ້ໃດທີ່ມີເຫດການ ຫຼືວ່າໄປເຈີເລື່ອງລາວຄ້າຍໆແບບນີ້ເນາະ, ບໍ່ວ່າຈະເປັນເລື່ອງຈາກຕົວເອງ ເລື່ອງຈາກຄົນອື່ນ ກໍສາມາດຄອມເມັນ ຫຼືວ່າທັກທາຍມາເລົ່າເລື່ອງລາວໃຫ້ອາຍຸນຟັງໄດ້ເນາະ ທີ່ເຟສບຸກ ຫຼືວ່າວັອດແອັບເນາະ, ອາຍຸນຊິຖິ້ມລິງໃຕ້ຄລິບນີ້ເນາະທຸກຄົນ. ອັນນີ້ກໍເປັນເລື່ອງລາວຫຼອນໆ ເລື່ອງລາວມ່ວນໆ ຈາກນ້ອງຟ້າເນາະ, FC ຈາກແຂວງສາລະວັນ ໄດ້ຝາກມາໃຫ້ອາຍຸນເລົ່າເນາະ. ຂອບໃຈເດີເຈົ້າຂອງເລື່ອງເນາະ. ໂອເຄທຸກຄົນ, ດຽວໄປຮັບຊົມຮັບຟັງເລື່ອງລາວຕໍ່ໄປເນາະ. ມາຟັງອີກໜຶ່ງເລື່ອງລາວປະສົບການຫຼອນໆ ຈາກພີ່ນ້ອງ FC ທາງແຂວງໄຊຍະບູລີເນາະ, ເປັນເລື່ອງລາວຂອງນ້ອງຕາກຸ້ງ, ເປັນເລື່ອງລາວປະສົບການຕົງທີ່ເກີດຂຶ້ນພາຍໃນຄອບຄົວ ຫຼືວ່າປ້າສະໜິດຂອງນ້ອງຕາກຸ້ງເນາະ, ທີ່ວ່າຕອນນັ້ນເນາະ ໄດ້ເກີດເຫດການແປກໆ ໄດ້ເກີດເຫດການເປັນຕາຢ້ານທຸກຄົນ. ລອງມາຟັງເລື່ອງລາວນີ້ນຳກັນເນາະ. ນ້ອງຕາກຸ້ງເລົ່າໃຫ້ຟັງວ່າ ຍ້ອນກັບໄປເມື່ອຫຼາຍສິບປີກ່ອນເນາະ, ຕອນນັ້ນນ້ອງລາວມີອາຍຸໄດ້ປະມານ 8 ຫຼື 9 ປີເນາະ, ແລ້ວປ້າຂອງນ້ອງຕາກຸ້ງນີ້ ເຊິ່ງວ່າເປັນເຈົ້າຂອງເລື່ອງເນາະ ອາຍຸ 52 ປີ ນະຕອນນັ້ນເນາະ. ແລ້ວຢູ່ມາມື້ໜຶ່ງ ຢູ່ໃນໝູ່ບ້ານຂອງນ້ອງຕາກຸ້ງນີ້ແຫຼະ ກໍໄດ້ເກີດມີການພັດທະນາຊຸມຊົນເນາະ ແລ້ວກໍຂະຫຍາຍເສັ້ນທາງໃນໝູ່ບ້ານ. ແລ້ວເຮືອນຂອງປ້ານ້ອງຕາກຸ້ງນີ້ ຖືກກັບໂຄງການເນາະ, ຖືກດິນໂຄງການ ແລ້ວກໍທາງການ ທາງພັກທາງລັດເຂົາກໍໄດ້ສັ່ງໃຫ້ອົບພະຍົບເນາະ ຫຼືວ່າຍ້າຍ ໃຫ້ໄດ້ມ້າງເຮືອນຫຼັງນັ້ນຖິ້ມ. ເຮືອນຂອງປ້າຂອງນ້ອງຕາກຸ້ງນີ້ມີຄວາມສຳຄັນກໍຄື ເປັນບ່ອນສູນລວມອ້າຍເອື້ອຍນ້ອງເນາະ, ເວລາມີວຽກມີງານນັ້ນນີ້ ມັກຊິໄປເຮືອນປ້າຫຼັງນັ້ນແຫຼະເນາະ, ໄປໂອ້ໄປລົມ ໄປກິນເຂົ້າສາມັກຄີກັນບໍ່ເນາະ ຫຼືວ່າມີບຸນສິນກິນທານໃນບ້ານ ກໍຊິເປັນຈຸດສູນລວມຂອງເອື້ອຍຂອງນ້ອງຫັ້ນນະ, ຖືວ່າເປັນບ່ອນທີ່ສຳຄັນເນາະ. ແຕ່ເມື່ອຖືກດິນໂຄງການຄືຈັ່ງຊັ້ນແລ້ວກໍໄດ້ມ້າງເນາະ. ຫຼັງຈາກມ້າງເຮືອນຫຼັງນັ້ນໄປເນາະ ປ້າຂອງນ້ອງຕາກຸ້ງນີ້ຄຶດໜ່າຍ ຄຶດເສຍໃຈເນາະ ເສຍດາຍ ຄຶດຢ້ານແດ່ກໍປານນັ້ນເນາະ, ເພາະວ່າລາວບໍ່ໄດ້ຄອບຜີເຮືອນຜີຊານເນາະ ທີ່ສຳຄັນທີ່ສຸດເນາະ. ລາວລືມ ລາວວ່າລາວລືມຄອບ ຕອນມ້າງເຮືອນມ້າງຊານ ກໍຄິດວ່າ ໂອ້ ຫຼືວ່າຊິເກີດເຫດບໍ່ດີພາຍໃນຄອບຄົວບໍ່ເນາະ, ເຮົາບໍ່ໄດ້ຄອບຜີເຈົ້າທີ່ເຈົ້າທາງ ຜີເຮືອນຜີຊານ ລາວກໍຄິດ ແລະ ມີຄວາມຄິດເນາະ. ຫຼັງຈາກນັ້ນກໍຜ່ານໄປເນາະ ກໍບໍ່ໄດ້ເກີດຫຍັງຂຶ້ນ. ຈົນເວລາຜ່ານມາໄດ້ປະມານ 3 ເດືອນ ບາດນີ້ປ້າຂອງນ້ອງຕາກຸ້ງນີ້ຈັບໄດ້ວ່າຜົວຂອງລາວເນາະ ສາມີຂອງລາວນີ້ແອບໄປມີເມຍນ້ອຍ ແອບໄປມີເມຍນ້ອຍ. ບາດນີ້ແມ່ຂອງນ້ອງຕາກຸ້ງ ແລ້ວກໍກັບປ້ານີ້ກໍເລີຍໄປຈັບຜົວເນາະ ແບບໄປຫາຜົວແລ້ວຢູ່ເຮືອນເມຍນ້ອຍເນາະ, ຈັບໄດ້ຄາໜັງຄາເຂົາ ແລ້ວກໍໄດ້ຜິດຖຽງກັນເນາະ ຕາມພາສາເມຍຫຼວງເມຍນ້ອຍນີ້ແຫຼະເນາະ, ກໍຄືແບບຫັ້ນແຫຼະ ກໍຜິດຖຽງກັນຮຸນແຮງເລີຍແຫຼະເນາະ, ຈົນເຖິງຂັ້ນວ່າຊິລົງໄມ້ລົງມືກັນພຸ້ນແຫຼະ ຈົນເຖິງຂັ້ນວ່າຊິແບບປະຢ່າຮ້າງກັນເນາະ. ຫຼັງຈາກເກີດເຫດການຄືຈັ່ງຊັ້ນແລ້ວເນາະ ກໍມາຢູ່ເຮືອນ ເວລາກໍຜ່ານໄປໄດ້ປະມານ 1 ອາທິດ ແລ້ວກໍໄດ້ເວົ້າຄວາມກັນເນາະ ເລື່ອງນີ້ແຫຼະ ເລື່ອງຜົວໄປມີເມຍນ້ອຍນີ້ແຫຼະ ເວົ້າຄວາມກັນແຫຼະ ຊິເອົາແນວໃດແນວໃດເນາະ, ກໍມາເວົ້າຂ້ອຍຫ້ອຍຄວາມກັນເປັນເລື່ອງເປັນລາວໃຫຍ່ໂຕເນາະ, ມີຄະນະບ້ານ ມີຍາດຕິພີ່ນ້ອງທັງສອງຝ່າຍມາເວົ້າຄວາມກັນ. ບາດນີ້ກໍເວົ້າເລື່ອງແບ່ງປັນຊັບສິນຮ່ວມສ້າງເນາະ, ທັງສອງຝ່າຍກໍເວົ້າບໍ່ລົງລອຍກັນເນາະ, ຕົກລົງບໍ່ໄດ້ ກໍມີປາກມີສຽງຜິດຖຽງກັນຮຸນແຮງໃນມື້ເວົ້າຄວາມກັນຫັ້ນ. ບາດນີ້ຜູ້ເປັນລູກຊາຍຂອງປ້າເນາະ ອາຍຸນລືມເວົ້າວ່າລູກຊາຍຂອງປ້ານີ້ມີສາມຄົນ, ມີຜູ້ຊາຍເບິດສາມເນາະ. ອ້າຍກົກນີ້ລາວເປັນທະຫານ, ລູກຊາຍຄົນໂຕນີ້ ຄົນກົກເປັນທະຫານ, ຜູ້ທີສອງນີ້ເອີ້ນວ່າເປັນຫົວໜ້ານາຍຊ່າງເນາະ ຫຼືວ່າເປັນນາຍຊ່າງຮັບເໝົາກໍ່ສ້າງນີ້ນະ. ແລ້ວລູກຊາຍຜູ້ທີສາມນີ້ ຜູ້ຫຼ້ານີ້ຮຽນກຳລັງຈະຈົບເນາະ, ຮຽນຊັ້ນ ມ.7 ນະຕອນນັ້ນ. ເມື່ອເວົ້າຂ້ອຍຫ້ອຍຄວາມກັນ ຜິດຖຽງກັນຄືຈັ່ງຊັ້ນແລ້ວ ຜູ້ເປັນລູກຊາຍກົກນີ້ບໍ່ພໍໃຈໃຫ້ຜູ້ເປັນພໍ່ເນາະ ແລ່ນ ຂຶ້ນໄປເທິງເຮືອນ ແລ້ວໄປເອົາງ່າວ ໄປເອົາດາບງ່າວນີ້ມາເນາະ ແລ້ວກໍຊິຟັນພໍ່ຕົວເອງນະ ເອົາງ່າວນີ້ມາຈີ້ໜ້າພໍ່ ຊີ້ໜ້າພໍ່ຕົວເອງ ແລ້ວເວົ້າວ່າ ມຶງຊິໜີໄປໃສມຶງກໍໜີ ນັບແຕ່ນີ້ຕໍ່ໄປມຶງບໍ່ແມ່ນພໍ່ກູ ມຶງກັບກູຂາດກັນ ມຶງຊິມາຢາກໄດ້ອີ່ຫຍັງ ຊິມາວຸ່ນວາຍກັບຄອບຄົວກູອີ່ຫຍັງຫັ້ນນະ ມຶງໄປໂລດ ໄປຢູ່ນຳເມຍນ້ອຍມຶງພຸ້ນ ຖ້າມຶງມາວຸ່ນວາຍກັບແມ່ກູອີກ ຖ້າມຶງມາຢາກໄດ້ຢ່າງນັ້ນຢາກໄດ້ນີ້ ກູຂ້າມຶງຖິ້ມແທ້ເນາະ. ອັນນີ້ຄືຄຳເວົ້າຈາກລູກຊາຍກົກ ລູກຊາຍຄົນໂຕເນາະ ກໍຄືເລືອດເນື້ອເຊື້ອໄຂລູກຕົວເອງແທ້ໆເນາະ ເວົ້າກັບພໍ່ແບບນີ້ໄດ໋. ແຕ່ວ່າຕົ້ນປາຍສາເຫດໜັກໜ່ວງໄປກວ່ານັ້ນ ເຮົາກໍຈະບໍ່ຮູ້ເນາະ ແຕ່ວ່າລູກຊາຍກໍໄດ້ຜິດຖຽງກັນກັບພໍ່ຄືຈັ່ງຊັ້ນແຫຼະ ຜູ້ເປັນພໍ່ກໍເລີຍກັບເມືອເຮືອນເນາະ ກັບໄປຢູ່ນຳເມຍນ້ອຍ ແລ້ວກໍບໍ່ມາວົນມາວຽນກັບຄອບຄົວເມຍເກົ່າອີກເລີຍເນາະ. ຈົນເວລາຜ່ານໄປໄດ້ປະມານປີກວ່າໆເນາະ ຫຼືວ່າປີປາຍ ປ້າຂອງນ້ອງຕາກຸງນີ້ເລີ່ມມີອາການລົ້ມປ່ວຍກະທັນຫັນເນາະ ຈາກທີ່ວ່າແຂງແຮງຢູ່ດີໆ ລົ້ມປ່ວຍຄືຈັ່ງຊັ້ນແລ້ວ ກໍເລີຍພາໂຕລາວໄປຮັກສາຢູ່ໂຮງໝໍທະຫານ ພາຍໃນແຂວງໄຊຍະບູລີເນາະ. ກໍໄປນອນຮັກສາໂຕຢູ່ໂຮງໝໍໄດ້ປະມານ 5-6 ມື້ນີ້ແຫຼະ ອາການຂອງຜູ້ເປັນປ້າກໍເລີ່ມດີຂຶ້ນເນາະ ແລ້ວກໍກັບມາຮັກສາຢູ່ເຮືອນຕໍ່. ຫຼັງຈາກນັ້ນອາການກໍເລີ່ມດີຂຶ້ນໄປເລື້ອຍໆ ຈົນກະທັ່ງມື້ໜຶ່ງອີກ ປ້າກໍລົ້ມປ່ວຍອີກ ແຕ່ວ່າປ່ວຍຊຸດນີ້ນີ້ແບບປ່ວຍໜັກເລີຍເນາະ ຈົນແບບວ່າເຖິງຂັ້ນແບບວ່າເປັນອຳມະພຶດອຳມະພາດ ເຖິງຂັ້ນເປັນອຳມະພຶດອຳມະພາດເນາະ ເວົ້າບໍ່ໄດ້ ມືນຕາໄດ້ຢ່າງດຽວເນາະ ລຸກຕິ່ງຫຍັງກໍບໍ່ໄດ້ ເປັນຄົນອຳມະພຶດອຳມະພາດຫັ້ນນະ ຊ່ວຍເຫຼືອຕົວເອງບໍ່ໄດ້ ເວົ້າກໍມີແຕ່ອືໆໆຢ່າງດຽວເນາະ. ເຂົາກໍເລີຍຖາມລາວວ່າຢາກໄດ້ຫຍັງ ຕ້ອງການຫຍັງເນາະ ເອົາປຶ້ມກັບບິກປາກການີ້ມາໃຫ້ລາວຈົດເນາະ ແຕ່ວ່າລາວກໍຂຽນໄດ້ຕັ້ງແຕ່ເລກ 0 ກັບເລກ 3 ເທົ່ານັ້ນເອງເນາະ. ເອື້ອຍນ້ອງກໍມາເບິ່ງຜັດປ່ຽນລາວເນາະ ມາເບິ່ງມາແຍງລາວ ດູແລລາວ. ບາດນີ້ແມ່ຂອງນ້ອງຕາກຸງກໍເຫັນ ໂອ້ເນາະ ແບບທົນເຫັນອາການຂອງລາວບໍ່ໄຫວຫັ້ນນະ ເພາະວ່າເອື້ອຍນ້ອງທີ່ວ່າມາປ່ຽນກັນດູແລນີ້ ໃຜກໍຈົ່ມເປັນສຽງດຽວກັນວ່າ ຢູ່ເຮືອນປ້າບໍ່ໄດ້ເນາະ ເຮືອນຫຼັງໃໝ່ລາວທີ່ລາວມາສ້າງໃໝ່ນີ້ ຢູ່ບໍ່ໄດ້ເນາະ ມັນມີເກີດຄວາມຮ້ອນ ເກີດຄວາມແບບວຸ່ນວາຍ ເກີດຄວາມແບບວ່າບໍ່ສະບາຍເນື້ອ ບໍ່ສະບາຍຕົວ ບໍ່ສະບາຍໃຈນະ ແບບມັນອຶດອັດຢູ່ເຮືອນຫຼັງນີ້ເນາະ ຄືແບບມັນມີອີ່ຫຍັງເຮັດໃຫ້ຮ້ອນຮົນ ບໍ່ມີຄວາມສຸກນະ ຢູ່ແລ້ວບໍ່ມີຄວາມສຸກເນາະ. ເອື້ອຍນ້ອງໃຜກໍຈົ່ມໃຜກໍວ່ານະ ມັນເປັນແປກໆ. ມາບາດນີ້ເອື້ອຍນ້ອງກໍເລີຍລວບລວມກັນເນາະ ໂດຍສະເພາະເປັນຫຼັກເປັນຖານອີ່ຫຼີນີ້ກໍແມ່ນແມ່ຂອງນ້ອງຕາກຸງນີ້ແຫຼະ ຜູ້ເປັນນ້ອງສາວເນາະ ກໍເລີຍໄດ້ທ້ອນໂຮມເງິນໄດ້ຈຳນວນໜຶ່ງ ແລ້ວກໍພາປ້າຂອງນ້ອງຕາກຸງນີ້ຂ້າມຝັ່ງໄປຮັກສາຢູ່ປະເທດໄທເນາະ ໄປໂຮງໝໍປະເທດໄທ ໄປຮັກສາຢູ່ນັ້ນໄດ້ປະມານ 2 ອາທິດເນາະ ເບິດເງິນປະມານ 200,000 ກວ່າບາດ ເພາະວ່າໄປຮັກສາຢູ່ໂຮງໝໍເອກະຊົນແດ່ເນາະ ຄ່າໃຊ້ຈ່າຍກໍສູງ ແລ້ວກໍອາການຂອງປ້າກໍຍັງບໍ່ດີຂຶ້ນເນາະ ກໍຍັງແຍ່ລົງ ແຍ່ລົງ ຈົນປ້ານີ້ ຄອບຄົວປຶກສາກັນວ່າ ໂອ້ ຊິຮັກສາຕໍ່ໄປບໍ່ໄຫວແລ້ວເນາະ ເງິນຄຳກໍບໍ່ມີແລ້ວນະ ກໍເລີຍພາກັນເອົາກັບມາເຮືອນເນາະ ກັບມາບ້ານຄືເກົ່າ ມາເບິ່ງອາການກັນຢູ່ໃນບ້ານນີ້ແຫຼະ. ເມື່ອຈົນຫົນທາງແລ້ວເນາະ ບໍ່ມີທາງຊິຮັກສາແລ້ວເນາະ ອາການກໍບໍ່ດີຂຶ້ນ ນັບມື້ນັບແຍ່ ເມື່ອໄປເພິ່ງວິທະຍາສາດ ເຂົ້າໂຮງໝໍແລ້ວ ກໍຍັງບໍ່ສ່ວງບໍ່ເຊົາ ບໍ່ດີຂຶ້ນເນາະ ກໍເລີຍໄປທາງດ້ານໄສຍະສາດ ໄປທາງດ້ານຄວາມເຊື່ອເນາະ ເພາະວ່າມາເຊື່ອກັນວ່າທີ່ປ້າເປັນນີ້ ເຂົາສົງໄສສອງສາເຫດຫຼັກໆເນາະ ອັນທີໜຶ່ງນີ້ກໍຄື ຍ້ອນເຮົາໄປມ້າງເຮືອນ ບໍ່ໄດ້ຄອບເຈົ້າທີ່ເຈົ້າທາງບໍ ຜີເຮືອນຜີຊານເພິ່ນເລີຍແຕະເລີຍຕ້ອງ ເພິ່ນເລີຍເຮັດໃຫ້ເປັນແບບນີ້ເນາະ ອັນນີ້ຄວາມເຊື່ອທີໜຶ່ງ. ແລ້ວເຫດຜົນທີສອງນີ້ເນາະ ກໍຄືເລື່ອງກັບຜົວເກົ່າ ຢ້ານວ່າຜົວເກົ່າກັບເມຍນ້ອຍນີ້ມີຄວາມຄຽດແຄ້ນເນາະ ທີ່ວ່າເວົ້າເລື່ອງປັນຊັບສິນບໍ່ລົງລອຍ ເລື່ອງນັ້ນເລື່ອງນີ້ນະ ກໍເລີຍວ່າໃສ່ເຄື່ອງໃສ່ຂອງບໍນະ ປ້າຈຶ່ງເກີດລົ້ມປ່ວຍກະທັນຫັນແບບນີ້ ອາການແຍ່ແບບນີ້ນະ. ສົງໄສສອງຂໍ້ຫຼັກໆນີ້ເນາະ ກໍເລີຍໄດ້ໄປຫາໝໍທີ່ວ່າເຂົາວ່າແມ່ນ ທີ່ວ່າເຂົາວ່າເກັ່ງເນາະ ກໍໄປຫາໝໍຢູ່ພາຍໃນແຂວງໄຊຍະບູລີແຫຼະ ຢູ່ໝູ່ບ້ານແຫ່ງໜຶ່ງເນາະ. ແມ່ຂອງນ້ອງຕາກຸງກໍໄປ ພາປ້ານີ້ໄປເນາະ. ເມື່ອໝໍໄດ້ເຫັນເນາະ ໝໍເຂົາກໍເຮັດພິທີກຳຕາມວິທີຂອງເຂົາຫັ້ນແຫຼະ ໂດຍການ ຕອນນັ້ນນ້ອງຕາກຸງກໍໄດ້ໄປນຳແມ່ເດ້ 8-9 ປີເນາະ ໄປນຳແມ່ ແລ້ວກໍນັ່ງເບິ່ງວິທີກຳທີ່ວ່າໝໍໄດ້ຮັກສາປ້າຂອງລາວເນາະ. ນ້ອງຕາກຸງຈື່ໄດ້ວ່າ ໝໍນັ້ນໄດ້ເອົາທຽນມາສາມເຫຼັ້ມເນາະ ທຽນນ້ອຍໆດອກ ສາມເຫຼັ້ມ ສາມອັນ ແລ້ວກໍຈູດໄຟເນາະ ແລ້ວໃສ່ທຽນນັ້ນເນາະ ເອົາໄປລົນ ໃຫ້ນ້ຳທຽນນີ້ຍ້ອຍ ຍ້ອຍ ເອົາໄປລົນຕາມເນື້ອຕາມຕົວຂອງປ້ານະ. ປ້າກໍກຣີດຮ້ອງເນາະ ກຣີດຮ້ອງດ້ວຍຄວາມທໍລະມານ ດ້ວຍຄວາມເຈັບປວດຫັ້ນແຫຼະ. ຈັກຊິວ່າເຈັບປວດຍ້ອນນ້ຳທຽນຍ້ອຍໃສ່ບໍ່ ຫຼືວ່າເຈັບປວດຍ້ອນຫຍັງກໍບໍ່ຮູ້ເນາະ. ໃຫ້ໃຊ້ວິຈາລະນະຍານນຳກັນທຸກຄົນ. ຫັ້ນແຫຼະ ປ້າລາວກໍຮ້ອງ ກຣີດຮ້ອງດ້ວຍຄວາມເຈັບປວດເນາະ. ແລ້ວບາດນີ້ສັກພັກໜຶ່ງເນາະ ຫຼັງຈາກໝໍເອົາທຽນລົນຂຶ້ນຈັ່ງຊັ້ນແລ້ວ ແລ້ວປ້າຂອງນ້ອງຕາກຸ້ງນີ້ກໍໄດ້ຫຼຸດກຣີດຮ້ອງອອກມາ ແລ້ວກໍເວົ້າວ່າ ກູຊິເອົາມັນຕາຍ ກູຊິເອົາມັນຕາຍ ເວົ້າຢູ່ຄຳດຽວຊ້ຳໆແບບນີ້ເນາະ. ທັງໆທີ່ວ່າປ້າກ່ອນໜ້ານີ້ເນາະ ລາວເວົ້າບໍ່ໄດ້ເລີຍ ຕັ້ງແຕ່ລາວລົ້ມປ່ວຍເປັນອຳມະພຶດອຳມະພາດເນາະ ລາວຊິເວົ້າບໍ່ໄດ້ ເວົ້າບໍ່ຮູ້ເລື່ອງ. ເວລາເຂົາຖາມມີແຕ່ ອືໆໆ ຢ່າງດຽວເນາະ. ແຕ່ມື້ນັ້ນ ມື້ທີ່ໝໍຜີເຮັດພິທີກຳກັບໂຕລາວນະ ລາວຫຼຸດປາກອອກມາເວົ້າວ່າ ກູຊິເອົາມັນຕາຍ ກູຊິເອົາມັນຕາຍ ເວົ້າໄດ້ແຕ່ຄຳດຽວນີ້ເນາະ. ແລ້ວຫຼັງຈາກນັ້ນເນາະ ໝໍເຂົາກໍໄປເອົາມີດ ມີດໝໍແຫຼະ ທີ່ວ່ານ້ອຍໆມາເນາະ ແລ້ວກໍໃຊ້ທຽນນັ້ນລົນ ໃຊ້ທຽນນັ້ນລົນມີດເນາະ ລົນປາຍມີດຈົນວ່າມີດນັ້ນດຳເນາະ ຈົນມັນດຳແຫຼະ. ແລ້ວກໍໝໍນະເອົາມີດໄປແທງເນາະ ໄປແທງຕາມຂາຂອງປ້າ ແທງກໍບໍ່ແມ່ນວ່າຊິແທງແຮງດອກນະ ແບບເອົາຈີ້ຊື່ໆນີ້ນະ ເອົາຈີ້ ເອົາແປະ ເອົາດາດນີ້ເນາະ ໄປແທງເນາະ. ປ້າລາວກໍກຣີດຮ້ອງດ້ວຍຄວາມເຈັບປວດທໍລະມານເນາະ ແບບທີ່ວ່າບໍ່ເຄີຍເປັນມາກ່ອນ. ຫຼັງຈາກນັ້ນປ້າກໍສະຫຼົບໄປ. ຫຼັງຈາກສະຫຼົບໄປເນາະ ກໍພາປ້າກັບມາເຮືອນ ພາປ້າກັບມາເຮືອນ ກັບມາຮັກສາໂຕຢູ່ເຮືອນຕໍ່ເນາະ ນອນເບິ່ງອາການຫັ້ນນະ. ຫຼັງຈາກໝໍຜີເຮັດພິທີກຳໃຫ້ ແລ້ວທຸກຄົນເຊື່ອບໍ່ວ່າ ຫຼັງຈາກເອົາປ້າກັບມາເຮືອນເນາະ ຫຼັງຈາກໄປຮັກສາກັບໝໍຜີຜູ້ນັ້ນແຫຼະ ຜ່ານມາໄດ້ສອງມື້ສອງຄືນເນາະ ຜ່ານມາໄດ້ 2 ວັນ ໝໍຜີຜູ້ນັ້ນກໍໄດ້ເສຍຊີວິດເນາະ ນອນໄຫຼຕາຍຢ່າງປິດສະໜາໄປເລີຍ. ໝໍຜີຜູ້ທີ່ຮັກສາປ້າຂອງນ້ອງຕາກຸ້ງເນາະ ໄດ້ຕາຍ ຫຼັງຈາກຮັກສາຂອງປ້າໄດ້ຕາຍ. ເມື່ອໝໍຜີຕາຍຄືຈັ່ງຊັ້ນແລ້ວ ຜ່ານມາອີກ 2 ວັນເນາະ ບໍ່ທັນໄດ້ເອົາຜີອອກປ່າວ່າຊັ້ນຊະ ບໍ່ທັນໄດ້ເອົາໝໍຜີນະອອກປ່າຊ້ຳນະ ບໍ່ທັນໄດ້ຫັ້ນແຫຼະ ປ້າຂອງນ້ອງຕາກຸ້ງກໍມາເສຍຊີວິດເນາະ. ລາວກໍມາເສຍຊີວິດຖັດຈາກໝໍຜີ ເສຍຊີວິດ ຕອນທີ່ລາວຊິເສຍຊີວິດຫັ້ນ ຊ່ວງລາວເສຍຊີວິດກໍຄືເວລາປະມານຫົວຄ່ຳເນາະ 6-7 ໂມງແລງນີ້ແຫຼະ. ແລ້ວກ່ອນທີ່ວ່າປ້າຂອງນ້ອງຕາກຸ້ງຊິເສຍຊີວິດເນາະ ໃນມື້ນັ້ນ ຊ່ວງເວລາກາງເວັນເນາະ ແມ່ຂອງນ້ອງຕາກຸ້ງທີ່ໄປເຝົ້າປ້ານີ້ແຫຼະ ທີ່ວ່າລາວນອນພັກຜ່ອນຍາມເວັນເນາະ ລາວໄດ້ຝັນ ຝັນວ່າມີຜູ້ຍິງເນາະ ຜົມຍາວ ໜ້າດຳ ໃສ່ເສື້ອສີຂຽວ ໃສ່ສິ້ນເກົ່າໆ ຍ່າງມາ ແລ້ວກໍມານອນທັບໂຕຂອງປ້າ ຫຼືວ່າມານອນທັບຮ່າງຂອງປ້າເນາະ. ອັນນີ້ໃນຄວາມຝັນຂອງແມ່ນ້ອງຕາກຸ້ງ ກ່ອນທີ່ວ່າປ້າຈະໄດ້ເສຍຊີວິດເນາະ ຝັນເຫັນຜູ້ຍິງຄົນນີ້ແຫຼະ. ຫຼັງຈາກນັ້ນເນາະ ກໍໄດ້ ເມື່ອປ້າເສຍຊີວິດແລ້ວ ກໍໄດ້ຈັດພິທີງານສົບຫຍັງຈົບໄປເນາະ ກໍບໍ່ໄດ້ມີຫຍັງເກີດຂຶ້ນ. ແລ້ວເລື່ອງນີ້ທີ່ມັນຍັງຄາໃຈຂອງທຸກໆຄົນເນາະ ລວມເຖິງນ້ອງຕາກຸ້ງເອງ ແລ້ວກໍຄອບຄົວເນາະ ຄາໃຈບ່ອນວ່າສາເຫດທີ່ປ້າຕາຍນີ້ ມັນແປກເນາະ ມັນເປັນຕາຢ້ານ ຍ້ອນວ່າສົງໄສວ່າຍ້ອນໄປມ້າງເຮືອນ ແລ້ວບໍ່ໄດ້ເຄາະຜີເຮືອນຜີຊານບໍເນາະ ແລ້ວເພິ່ນເອົາເຖິງຕາຍ ຫຼືວ່າຍ້ອນຖືກເຄື່ອງຖືກຂອງ ໂດນຂອງຈາກເມຍນ້ອຍ ຫຼືວ່າຈາກຜົວເກົ່າບໍເນາະ. ເລື່ອງນີ້ຍັງເປັນປິດສະໜາຢູ່ເນາະ ສຳລັບນ້ອງຕາກຸ້ງ ຍັງຫາຄຳຕອບບໍ່ໄດ້ເນາະ. ແລ້ວທຸກຄົນເດ ຄິດວ່າເລື່ອງນີ້ເກີດຂຶ້ນຈາກສາເຫດໃດເນາະ ກໍລອງຄອມເມັນແລກປ່ຽນກັນເດີທຸກຄົນ. ເລື່ອງເກີດຈາກມ້າງເຮືອນບໍ ຫຼືວ່າເກີດຈາກຜົວເກົ່າເມຍນ້ອຍເນາະ ກໍລອງຄອມເມັນແລກປ່ຽນກັນໄດ້ເນາະ. ອັນນີ້ກໍເປັນໜຶ່ງເລື່ອງລາວຈາກນ້ອງຕາກຸ້ງເນາະ ປະສົບການຕົງເກີດຂຶ້ນກັບຄອບຄົວເນາະ ເລື່ອງລາວຈາກແຂວງໄຊຍະບູລີເນາະ ທີ່ຝາກມາໃຫ້ອາຍຸນເລົ່າ. ໂອເຄທຸກຄົນ ເລື່ອງລາວຂອງນ້ອງຕາກຸ້ງກໍຊິມີສ່ຳນີ້ເນາະ ດຽວໄປຮັບຊົມຮັບຟັງເລື່ອງລາວຕໍ່ໄປທຸກຄົນ. ມີນ້ອງຊາຍຄົນໜຶ່ງທັກມາທາງ Messenger ອາຍຸນຟັງສຳນຽງສຽງເວົ້າແລ້ວໜ້າຈະແມ່ນພີ່ນ້ອງທາງແຂວງຈຳປາສັກເນາະ ເພາະວ່າສຳນຽງເປັນເອກະລັກ. ນ້ອງລາວເລົ່າໃຫ້ຟັງວ່າ ຄັ້ງໜຶ່ງເນາະ ຢູ່ໃນໝູ່ບ້ານຂອງລາວ ມີຄົນຖືກຜີປອບເຂົ້າສິງຮ່າງເນາະ ແລ້ວນ້ອງລາວກໍໄດ້ເຫັນ ແລ້ວກໍໄດ້ຢູ່ໃນເຫດການ ເຊິ່ງວ່າມັນເປັນຕາຢ້ານເນາະ ເປັນປະສົບການຄັ້ງແລກທີ່ລາວໄດ້ເຫັນຄົນຖືກຜີປອບເຂົ້າສິງເນາະ. ນ້ອງລາວວ່າເຫດການນີ້ເປັນຕາຢ້ານຫຼາຍເນາະ ລາວກໍເລີຍເອົາເລື່ອງລາວນີ້ມາເລົ່າໃຫ້ອາຍຸນຟັງ. ລອງມາຟັງນຳກັນເນາະວ່າເລື່ອງລາວນີ້ຈະມ່ວນຈະຫຼອນສ່ຳໃດ. ເລື່ອງນີ້ເກີດຂຶ້ນປະມານປີ 2018 ຕອນນັ້ນຢູ່ໝູ່ບ້ານຂອງນ້ອງລາວເນາະ ກະທຸກຢ່າງກະປົກກະຕິເນາະ ຊາວບ້ານກະດຳລົງຊີວິດແບບລຽບງ່າຍຕາມປົກກະຕິເນາະ ບໍ່ໄດ້ມີເຫດການທີ່ວ່າເປັນຕາຢ້ານ ບໍ່ໄດ້ມີເຫດການແປກໆອີ່ຫຍັງເນາະ. ຈົນມີກະທັ່ງມື້ໜຶ່ງ ມີສອງຜົວເມຍ ເຊິ່ງວ່າອາຍຸກະເອີ້ນວ່າເຖົ້າແລ້ວເນາະ ເປັນພໍ່ເປັນແມ່ຄົນແຫຼະ ເປັນຄົນເຖົ້າ. ລາວໄດ້ເຂົ້າມາໃນໝູ່ບ້ານ ແລ້ວກະແບບມາຢ້ຽມມາຢາມພີ່ນ້ອງຫັ້ນນະ ມາຢູ່ນຳພີ່ນ້ອງເນາະ. ເຂົາກໍຄິດວ່າ ຊາວບ້ານທົ່ວໄປລະມາຢ້ຽມມາຢາມຖາມຂ່າວກັນເນາະ ເອື້ອຍນ້ອງກໍບໍ່ໄດ້ຄິດອີ່ຫຍັງ. ຈົນມີກະທັ່ງມື້ໜຶ່ງເນາະ ມີແມ່ໃຫຍ່ຄົນໜຶ່ງເນາະ ເອີ້ນວ່າເປັນແມ່ໃຫຍ່ໂກະ ລາວເຖົ້າແລ້ວ ອາຍຸກໍຊິປະມານ 70-80 ປີພຸ້ນແຫຼະເນາະ. ລາວເປັນຄົນແບບຈ່ອຍຜອມ ຜອມແຫ້ງແຮງນ້ອຍວ່າຊັ້ນຊະ ນັ່ງຈົນຊິຕິດກະດູກພຸ້ນແຫຼະ. ຄັນວ່າເດັກນ້ອຍເຫັນເດັກນ້ອຍຜູ້ຢ້ານຜີແດ່ນີ້ກໍແມ່ນຢ້ານນະ ເຫັນລາວ ລາວເປັນຄົນຈ່ອຍ ຜົມຂາວເນາະ ຄົນເຖົ້າ. ມີກະທັ່ງຄືນໜຶ່ງ ລະຫວ່າງທີ່ລາວກໍນັ່ງກິນເຂົ້າກັບລູກກັບຫຼານຢູ່ເຮືອນເນາະ ຊ່ວງເວລາກາງຄືນ ແລ້ວແມ່ໃຫຍ່ຜູ້ນັ້ນລາວກໍຮູ້ສຶກແບບແຄ້ນເຂົ້າເນາະ. ຜູ້ໃດທີ່ເຄີຍແຄ້ນເຂົ້າ ກິນເຂົ້າແລ້ວມັນແຄ້ນນະນະ ອາການເປັນແບບນັ້ນເລີຍເນາະ. ລາວຮູ້ສຶກແຄ້ນເຂົ້າ ຫາຍໃຈຕິດໆຂັດໆເນາະ ແບບຫັ້ນແຫຼະ ອາການຄົນແຄ້ນເຂົ້າຫັ້ນແຫຼະ. ບາດນີ້ລູກຫຼານຖາມ ແມ່ເປັນຫຍັງ ແມ່ເປັນຫຍັງຫັ້ນນະ ລູກຫຼານຖາມກໍບໍ່ປາກເນາະ ແບບເຮັດໜ້າເສົ້າໆ. ລູກຫຼານກໍເຫັນວ່າລັກສະນະທ່າທາງຂອງແມ່ນີ້ປ່ຽນໄປເນາະ ລັກສະນະທ່າທາງຂອງແມ່ນີ້ປ່ຽນໄປແລ້ວວ່າຊັ້ນ ມັນບໍ່ແມ່ນແມ່ຕົວເອງແລ້ວ. ກໍເລີຍ ຫຼັງຈາກເຂົາເບິ່ງອາການດົນພໍສົມຄວນນະ ຈົນໝັ້ນໃຈແລ້ວວ່າບໍ່ແມ່ນແມ່ເຈົ້າຂອງເນາະ ກໍເລີຍໄປເອີ້ນໝໍທຳ ຫຼືວ່າຜູ້ມີຄວາມຮູ້ດ້ານນີ້ເນາະ ມາເບິ່ງ. ເມື່ອໝໍກ້າວຕີນຢຽບຄັນໄດເຮືອນຂຶ້ນໄປເນາະ ເຫັນອາການຂອງແມ່ໃຫຍ່ ລາວກໍເວົ້າເລີຍວ່າ ໄປເກັບດອກໄມ້ ໄປເກັບດອກໄມ້ ໄປເອົາທູບເອົາທຽນມານະ ແບບແຕ່ງຂັນຫ້າ ແຕ່ງອີ່ຫຍັງມານີ້ແຫຼະ. ໝໍກໍສັ່ງແລ້ວເນາະ ມາບາດນີ້ລູກຫຼານກໍໄປເກັບຂັນຫ້າ ແຕ່ງຂັນຫ້າແຕ່ງຫຍັງມານະ ລາວກໍເຮັດພິທີກຳເນາະ ລາວກໍໄລ່ເນາະ ໄລ່ຜີຫັ້ນແຫຼະ. ທີແລກເຂົາບອກວ່າຜີປອບເຂົ້າ ລາວກໍບີບເນາະ ບີບຫົວນີ້ແຫຼະ ບີບຫົວ ບີບນຳເນື້ອນຳໂຕເນາະ ບີບໄປບີບມາ. ຖາມວ່າ ມຶງແມ່ນໃຜ? ລາວກໍຖາມ ມຶງມາແຕ່ໃສ? ມຶງນັ້ນນີ້ ລາວກໍຖາມເນາະ ບີບນຳຖາມນຳ ເພິ່ນກໍບໍ່ປາກ ບໍ່ປາກ ລາວກໍບີບຫານະວ່າມັນຢູ່ຈຸດໃດຂອງຮ່າງກາຍເນາະ ເພາະວ່າດວງວິນຍານ ໝໍເຂົາຊິຮູ້ ແລ້ວເຂົາຊິງົມ ເຂົາຊິຈັບເບິ່ງນະ. ບີບໄປບີບມາ ແລ້ວໄປບີບບ່ອນນີ້ ບີບບ່ອນຄໍລາວເນາະ ບີບບ່ອນຄໍລາວ. ບາດນີ້ຊິແມ່ນໝໍຮູ້ນະວ່າມັນຢູ່ແຖວນີ້ເນາະ ລາວກໍກົດຄໍຄົນເຖົ້າ ກົດລົງໄປແປ້ນເຮືອນນະ ຈົນແບບກົດບັກແຮງໆນະ ແບບຈົນດັງຕຶງພຸ້ນແຫຼະ. ລູກຫຼານກໍຈົນຕົກໃຈເນາະ ກໍຈົນບອກວ່າ ຫ້ວຍ ໝໍ ຄ່ອຍແດ່ຕິ ລາວເຖົ້າລາວແກ່ແລ້ວນະ ລູກຫຼານເປັນຫ່ວງເນາະ. ລາວກໍກົດໜ້າລົງໄມ້ແປ້ນ ແມ່ໃຫຍ່ນະກໍຕາເຫຼືອກເບິ່ງເນາະ ແມ່ໃຫຍ່ໂກະນະກໍຕາເຫຼືອກເບິ່ງນະ ລາວກໍຮ້ອງເນາະ ຮ້ອງສຽງຄົນເຖົ້າແຫຼະ ຮ້ອງດ້ວຍຄວາມເຈັບປວດເນາະ. ຈັກຊິແມ່ນວ່າເຈັບປວດຍ້ອນຖືກໝໍກົດຄໍລົງໄປໄມ້ແປ້ນບໍ່ ຫຼືວ່າຖືກອີ່ຫຍັງກໍບໍ່ຮູ້ເນາະ. ນັ້ນແຫຼະ ໝໍກໍຖາມເຂັ່ນຖາມບີບສາລະພັດເນາະ ລາວກໍສວດ ສວດວິຊາອາຄົມລາວຫັ້ນແຫຼະເນາະ ແບບໄລ່ຫຍັງນີ້ແຫຼະ ລາວກໍຂູ່ເຂັນເດັ່ນຖາມອີ່ຫຍັງຫັ້ນແຫຼະ ຄືເຮົາເຫັນໝໍຜີເຂົາໄລ່ຄົນຖືກຜີເຂົ້າຫັ້ນແຫຼະ ລາວກໍເຮັດພິທີກຳ. ແລ້ວເຫດການທີ່ວ່າເປັນຕາຢ້ານເນາະ ນັ້ນກໍຄື ຕອນນັ້ນຫັ້ນກໍມີຍາດຕິພີ່ນ້ອງມາລຸມເບິ່ງແລ້ວເນາະ ມາລຸມເບິ່ງຈົນ 10 ປາຍກວ່າຄົນແຫຼະ. ໃຜກໍເບິ່ງດ້ວຍຄວາມຕື່ນຕົກໃຈຫັ້ນແຫຼະ. ລະຫວ່າງທີ່ໝໍເຮັດພິທີກຳຢູ່ນັ້ນເນາະ ແລ້ວກໍເກີດເຫດການປະຫຼາດ ນັ້ນກໍຄືເນາະ ລະຫວ່າງທີ່ໝໍສວດແບບເຂັ່ນເຂົ້າເຂັ່ນເຂົ້າຫັ້ນນະ ແລ້ວໄດ້ຍິນສຽງຄືຄົນຕົກເຮືອນ ຄືຄົນກະເດັນຕົກເຮືອນນີ້. ເຮືອນກໍເຮືອນໄມ້ແປ້ນເນາະ ແບບຜູ້ໃດເຫັນສິ່ງຂອງຕົກເຮືອນ ຫຼືຄົນຕົກເຮືອນ ລັກສະນະແບບນັ້ນເລີຍເນາະ ຄືຄົນກິ້ງຕົກເຮືອນ ດັງກຶ້ງໆໆ ດັງຢູ່ໄມ້ແປ້ນ ກຶ້ງໆໆໆ ແລ້ວກໍລົງໄປທາງຄັນໄດ ກຶ້ງໆໆໆນະ ແລ້ວຄົນກິ້ງຕົກເຮືອນນະ. ຫຼັງຈາກໄດ້ຍິນສະປັບ ໝໍກໍແລ່ນເນາະ ປ່ອຍມື ແລ້ວກໍແລ່ນໄລ່ອອກໄປ ໄລ່ອອກໄປແລ້ວກໍຮ້ອງ ໂອ້ ລາວວ່າຈັບມັນບໍ່ທັນຊ້ຳ ລາວວ່າ ມັນໜີໄປແລ້ວເດ້ ມັນເມືອເຮືອນມັນແຫຼະ ໝໍຜີເວົ້ານະ ຈັບມັນບໍ່ທັນ ມັນໜີໄປແລ້ວ ມັນອອກໄປແລ້ວວ່າຊັ້ນ. ລາວວ່າເປັນວິນຍານຂອງຜີປອບ ເຂົ້າມາໃນໝູ່ບ້ານເຮົາ ປອບນີ້ເປັນປອບເຂົ້າມາໃໝ່ເດີວ່າຊັ້ນ ປອບມາແຕ່ບ່ອນອື່ນ ເຂົ້າມາໃນບ້ານເຮົາ. ບັດນີ້ເຫັນຄົນເຖົ້າເນາະ ແບບຈັກຊິວ່າຈັ່ງໃດ ວ່າຈິດອ່ອນຂວັນອ່ອນ ຫຼືວ່າແບບຫຍັງກໍບໍ່ຮູ້ເນາະ ມັນກໍເຂົ້າມາ ຊິເຂົ້າມາກິນລາວຫັ້ນນະ ຄວາມໝາຍ. ໝໍວ່າຈັບບໍ່ທັນ ລາວວ່າ ທຸກຄົນທີ່ຢູ່ໃນເຮືອນຫັ້ນໄດ້ຍິນຄືກັນເບິດເນາະ ແບບຂົນຄີງລຸກພຸ້ນແຫຼະ ເຖິງວ່າຊິບໍ່ເຫັນໂຕເນາະ ແຕ່ວ່າໄດ້ຍິນສຽງຄືກັນເລີຍ ສຽງດັງຂະໜາດນັ້ນນະ ແບບຄືຄົນກິ້ງຕົກເຮືອນນີ້ແຫຼະ ແຕ່ວ່າບໍ່ມີໃຜໄດ້ຢູ່ຄັນໄດນະ. ໃຜກໍເຂົ້າມານັ່ງໃນເຮືອນເບິດເນາະ ແຕ່ວ່າສຽງດັງກຶ້ງໆໆລົງໄປ ດັງເຮືອນຈົນສັ່ນພຸ້ນແຫຼະ. ໝໍກໍແລ່ນນຳ ລາວກໍເວົ້າວ່າ ໂອ້ ລາວວ່າຈັບບໍ່ທັນ ມັນໄປແລ້ວ ລາວວ່າ ເຮັດໃຫ້ຊາວບ້ານນະພາກັນຕື່ນຕົກໃຈເນາະ ແບບ ເອົ້າ ສຽງອີ່ຫຍັງ ເຂົາກໍມາເວົ້າກັນຫັ້ນນະ. ມາກໍຈຶ່ງມາເຊື່ອວ່າ ໂອ້ ໝໍເວົ້າວ່າແມ່ນຜີປອບເຂົ້າມາເນາະ ປອບເຂົ້າມາໃນບ້ານ ແລ້ວກໍມັນກຳລັງຊິເຂົ້າມາກິນຄົນນີ້ແຫຼະ ແຕ່ວ່າດີແຕ່ວ່າມີໝໍເກັ່ງເນາະ ເຂົາຊ່ວຍໄວ້ໄດ້ທັນຫັ້ນນະ. ຫຼັງຈາກນັ້ນເນາະ ເຂົາກໍເວົ້າລ່ຳລືກັນໄປວ່າ ມີສອງຜົວເມຍຄົນເຖົ້າທີ່ເຂົາມາຢາມພີ່ນ້ອງໃນບ້ານນັ້ນ ເຂົາກໍລ່ຳລືກັນຈົນວ່າສຽງກໍແບບ ມີສຽງແຕກ ສຽງສາ ສຽງລືກັນເນາະ ຈົນເຮັດໃຫ້ສອງຜົວເມຍຢູ່ບໍ່ໄດ້ ແລ້ວເຂົາກໍໜີຈາກບ້ານນັ້ນນະ. ມີຄົນຮູ້ແລ້ວວ່າເພິ່ນເປັນຜີປອບ ຊິເຂົ້າມາກິນຄົນຢູ່ບ້ານນີ້ເນາະ ເພິ່ນກໍໜີອອກໄປເນາະ. ອັນນີ້ກໍເປັນເລື່ອງລາວສັ້ນໆ ເປັນເລື່ອງລາວແປກໆເນາະ ຂອງນ້ອງຊາຍຄົນໜຶ່ງເນາະ ທີ່ຝາກມາໃຫ້ອາຍຸນເລົ່າ. ຜູ້ໃດທີ່ຢູ່ໃນເຫດການ ຜູ້ໃດທີ່ເຫັນເຫດການ ອາຍຸນເຊື່ອວ່າຈະຢ້ານກວ່ານີ້ ຈະຫຼອນກວ່ານີ້ເນາະ. ອັນນີ້ອາຍຸນກໍມາເລົ່າເທົ່າທີ່ອາຍຸນໄດ້ຍິນໄດ້ຟັງມາເນາະ. ອັນນີ້ກໍເປັນເລື່ອງຜີປອບເຂົ້າຄົນເນາະທຸກຄົນ ເຖິງວ່າຊິບໍ່ເຫັນເປັນຕົວເປັນຕົນ ແຕ່ກໍເຫັນເຫດການ ແຕ່ກໍໄດ້ຍິນສຽງເນາະ ນຳກັນເບິດທຸກຄົນ ຖືວ່າເປັນອີ່ຫຍັງທີ່ແປກເນາະທຸກຄົນເນາະ. ອັນນີ້ກໍເລື່ອງປອບເຂົ້າຄົນເດີເນາະ. ດຽວໄປຮັບຊົມຮັບຟັງເລື່ອງຕໍ່ໄປທຸກຄົນ. ເລື່ອງນີ້ບໍ່ສັ້ນບໍ່ຍາວເນາະທຸກຄົນ ຜູ້ທີ່ຟັງ ພໍດີວ່າມີນ້ອງສາວຄົນໜຶ່ງເນາະ ກະເປັນ FC ອາຍຸນເນາະ ຕິດຕາມມາດົນ. ນ້ອງລາວວ່າ ນ້ອງລາວມີຊື່ວ່ານ້ອງນ້ຳຝົນເນາະ ໜ້າຈະແມ່ນເປັນຜູ້ສາວ ຫຼືວ່າເປັນແມ່ຄ້າຂາຍເຄື່ອງເນາະ ຢູ່ທາງປາກຊ່ອງ. ລາວກະໄດ້ເລົ່າໃຫ້ຟັງເນາະວ່າ ຕອນນັ້ນເນາະ ມີລຸ້ນນ້ອງເນາະ ຫຼືວ່າມີຜູ້ຊາຍຄົນໜຶ່ງຊື່ວ່ານ້ອຍເນາະ. ນ້ອງລາວຕອນນັ້ນກໍອາຍຸປະມານ 16 ປີເນາະ 16 17 ປີປະມານນີ້ແຫຼະ. ແລ້ວຕອນນັ້ນນ້ອງຊາຍຜູ້ຊື່ນ້ອຍນີ້ມາເຮັດວຽກຢູ່ຮ້ານຂອງນ້ອງນ້ຳຝົນເນາະ ເພາະວ່າຮ້ານນ້ອງນ້ຳຝົນນີ້ກໍຊິມີອັດສີດ ຫຼືວ່າຮ້ານລ້າງລົດແດ່ເນາະ. ນ້ອຍກໍມາເຮັດວຽກນຳ ແລ້ວມີຢູ່ມື້ໜຶ່ງເນາະ ມື້ນັ້ນເປັນຄືນວັນສິນດັບເນາະ 15 ຄ່ຳ ຫຼືວ່າເປັນຄືນປ່ອຍຜີເນາະ ຄືຕາມຄວາມເຊື່ອ. ແລ້ວຜູ້ຊື່ນ້ອຍນີ້ເນາະ ດ້ວຍຄວາມທີ່ວ່າເປັນຜູ້ບ່າວເນາະ ແລ້ວກໍມີຜູ້ສາວຢູ່ບ້ານຂ້າງໆນີ້ແຫຼະ. ແລ້ວບັດນີ້ກໍແບບວ່າຄອບຊິໄປຫຼິ້ນນຳຜູ້ສາວເນາະ. ບັດນີ້ພໍດີນ້ອງນ້ຳຝົນນີ້ກໍເລີຍຖາມວ່າ ມຶງຊິໄປແນວໃດເນາະ? ມື້ນີ້ນີ້ ຄືນນີ້ນີ້ ເປັນຄືນວັນສິນໃດ໋ ມຶງບໍ່ຢ້ານບໍ່? ຜູ້ເປັນຜູ້ຊາຍເນາະ ຊື່ນ້ອຍກໍເລີຍບອກວ່າ ບໍ່ຢ້ານດອກ ເພາະວ່າຊິໄປກັບໝູ່ສອງສາມຄົນ. ໂອເຄເນາະ ໄປກັບໝູ່ກໍໂອເຄກໍໄດ້. ບາດນີ້ກໍໄດ້ອາບນ້ຳແຕ່ງໂຕເນາະ ບັດພໍຊິຮອດເວລາໄປແທ້ໆແລ້ວ ໝູ່ຂອງນ້ອຍນີ້ບໍ່ໄດ້ໄປນຳເນາະ ບໍ່ມີໃຜໄປນຳ ເຫຼືອຕັ້ງແຕ່ນ້ອຍຄົນດຽວເນາະທີ່ຕ້ອງໄດ້ໄປ. ບາດນີ້ດ້ວຍຄວາມທີ່ວ່າເສັ້ນທາງເນາະ ຕອນນັ້ນນ້ອຍບໍ່ມີລົດ ກໍຕ້ອງໄດ້ຍ່າງໄປ. ກໍຄິດວ່າ ເອະ ມັນໄດ້ນັດຜູ້ສາວແລ້ວເນາະ ແບບມີຄວາມຕັ້ງອົກຕັ້ງໃຈວ່າຢາກໄປຫາຜູ້ສາວແລ້ວເນາະ ຫົວໃຈມັນຢູ່ພຸ້ນແລ້ວນະ ຄົນຄັ່ງຮັກເນາະ ແບບວ່າມັນກະຫັ້ນແຫຼະເນາະ ຜູ້ໃດມີຄວາມຮັກ ຜູ້ບ່າວຜູ້ສາວຂຶ້ນໃໝ່ ກໍໜ້າຈະເຂົ້າໃຈຄວາມຮູ້ສຶກນີ້ດີເນາະ. ກໍບໍ່ໄດ້ສົນອີ່ຫຍັງ ບໍ່ໄດ້ຢ້ານອີ່ຫຍັງເນາະ ນະຕອນນັ້ນເນາະ ກໍເລີຍວ່າ ໄປນະ ຕັ້ງໃຈວ່າຊິໄປລະ. ລາວກໍໄດ້ຍ່າງໄປຄົນດຽວເນາະ ຍ່າງໄປເຮືອນຜູ້ສາວ ເຊິ່ງວ່າໄລຍະທາງກໍໄກພໍສົມຄວນເນາະ. ຍ່າງກໍໄດ້ຜ່ານເຮືອນ ຜ່ານເຮືອນຂອງປະຊາຊົນໄປເນາະ ບາງເຮືອນກໍມີຄົນຢູ່ໃຕ້ໄຟ ບາງເຮືອນກໍມືດ ບໍ່ມີຄົນຢູ່ເນາະ ເພາະວ່າເຂົາໄປນອນຮົ້ວນອນສວນ ໄປເຝົ້າສວນກາເຟຫຍັງຫັ້ນນະ. ກໍບັນຍາກາດກໍແລກໆກໍບໍ່ໄດ້ຄິດອີ່ຫຍັງເນາະ ໄປຮອດເຮືອນຜູ້ສາວບາດນີ້ ກໍໄດ້ນັ່ງຫຼິ້ນເນາະ ໂອ້ລົມກັນຕາມພາສາຜູ້ບ່າວຜູ້ສາວແຫຼະເນາະ ນັ່ງລົມກັນໄປ ຈີບກັນໄປຈີບກັນມາ ຈົນເວລາຜ່ານໄປເນາະ ຈົນເດິກລະ ທ່ຽງຄືນແລ້ວເນາະ ປະມານຕີ 1 ຕີ 2 ແຫຼະ. ນີ້ໄດ້ເວລາກັບມາເຮືອນ ກໍເລີຍຂອບລາຜູ້ສາວເນາະວ່າ ເວລາກໍສົມມາພາຄວນແລ້ວ ອ້າຍຊິໄດ້ກັບເມືອໄດ໋ບາດນີ້ເນາະ ມື້ອື່ນກໍຕ້ອງໄດ້ເຮັດວຽກເຮັດງານ. ລາວກໍຍ່າງເມືອຄົນດຽວເນາະ ຍ່າງອອກຈາກເຮືອນຜູ້ສາວ ຍ່າງເມືອຕາມເສັ້ນທາງຄືເກົ່າ. ບາດນີ້ຍ່າງມາຮອດໄດ້ໄລຍະໜຶ່ງເນາະ ລາວຫັ້ນ ຄືນນັ້ນເນາະ ເປັນຄືນທີ່ວ່າເດືອນແຈ້ງເນາະ ຄືນ 15 ຄ່ຳເດືອນແຈ້ງ ກໍພໍແນມເຫັນເນາະ ແນມເຫັນທາງ ແນມເຫັນຕົ້ນໄມ້ໃບ ຕົ້ນໄມ້ຫຍັງຫັ້ນນະເນາະ ກໍພໍແນມເຫັນລາງໆຢູ່ດອກ. ບາດນີ້ຍ່າງມາຕາມເສັ້ນທາງເນາະ ແລ້ວມາຮອດຈຸດໆໜຶ່ງ ລາວສັງເກດເຫັນວ່າ ມີຄົນຄົນໜຶ່ງເນາະ ມີເງົາຄົນຄົນໜຶ່ງຢືນຢູ່ຕໍ່ໜ້າ ຫຼືວ່າຢືນລັດທາງເນາະ ເປັນຜູ້ຊາຍຫຸ່ນໃຫຍ່ ເປັນເງົາດຳໆ ຢືນລັດທາງຕໍ່ໜ້າ. ບາດນີ້ກໍເລີຍຄິດເອະໃຈວ່າ ເອົ້າ ແມ່ນຜູ້ໃດເນາະ ມາເຮັດຫຍັງຢູ່ນີ້ກາງຄ່ຳກາງຄືນນະ ເດິກດື່ນເນາະ ເວລານີ້ແລ້ວ ແມ່ນຜູ້ໃດ ຄິດໃນໃຈນະ. ຍ່າງເຂົ້າໄປເບິ່ງໃກ້ໆ ກໍປາກົດວ່າສິ່ງທີ່ເຫັນຢູ່ຕໍ່ໜ້ານະ ກັບບໍ່ມີຫົວ ບໍ່ມີສີສະ ບໍ່ມີຫົວນີ້ ມີແຕ່ພຽງຮ່າງກາຍນີ້ລົງມາເນາະ ບໍ່ມີຫົວ. ເມື່ອນ້ອຍເຫັນຈັ່ງຊັ້ນລະ ໝັ້ນໃຈເລີຍວ່ານີ້ບໍ່ແມ່ນຄົນແນ່ນອນເນາະ ຖືກຜີຫຼອກແລ້ວ. ແລ່ນກັບເມືອຄືນເນາະ ໄປຫາຜູ້ສາວ ແລ້ວກໍໄປບອກຜູ້ສາວວ່າຖືກຜີຫຼອກເນາະ ຂໍນອນເຮືອນຜູ້ສາວ. ບາດນີ້ຕື່ນຕາມາເຊົ້າເນາະ ກໍຍ່າງກັບມາບ່ອນເຮັດວຽກເນາະ. ບາດນີ້ນ້ອງນ້ຳຝົນ ກະເຫັນເນາະ ກະເລີຍຖາມວ່າ ນ້ອຍ ເປັນຈັ່ງໃດມື້ຄືນນີ້ ມ່ວນບໍ່ ໄດ້ຈັກດອກ? ຖາມຫຍອກແຊວກັນຫັ້ນນະ. ນ້ອຍກະເລີຍຕອບໄປວ່າ ມ່ວນແນວໃດ ວ່າຖືກຜີຫຼອກເກືອບຕາຍມື້ຄືນນີ້ເນາະ. ແລ້ວນ້ອຍກະເລົ່າໃຫ້ນ້ອງນ້ຳຝົນຟັງວ່າເຈີເຫດການແບບນັ້ນແບບນັ້ນເນາະ. ນີ້ກະເປັນເລື່ອງລາວແປກໆເນາະ ເລື່ອງລາວທີ່ວ່ານ້ອງຊາຍນ້ອງຮັກເນາະ ທີ່ວ່າມາເຮັດວຽກນຳນ້ອງນ້ຳຝົນເນາະ ໄດ້ເຈີຜີທຸກຄົນ. ການເຈີຜີຂອງແຕ່ລະຄົນນີ້ມັນກະຈະແຕກຕ່າງກັນອອກໄປເນາະ. ປະສົບການຄັ້ງແລກທີ່ເຫັນຜີນີ້ ສຳລັບຜູ້ໃດທີ່ເຈີເນາະ ມັນຈະຕິດຕາ ຕິດຢູ່ໃນຄວາມຊົງຈຳໄປຕະຫຼອດຊີວິດເນາະ. ມັນເປັນເຫດການໜຶ່ງທີ່ວ່າເປັນຕາຢ້ານສຳລັບຄົນຄົນນັ້ນນະນະ. ນີ້ກະເປັນອີກໜຶ່ງເລື່ອງລາວເນາະ ທີ່ວ່າສັ້ນໆ ທີ່ອາຍຸນເອົາມາຝາກໃຫ້ທຸກຄົນໄດ້ຟັງນຳກັນເນາະ. ຂອບໃຈນ້ອງນ້ຳຝົນເນາະ ທີ່ຝາກເລື່ອງລາວນີ້ມາໃຫ້ອາຍຸນເລົ່າເນາະ. ດຽວເຈີກັນຄລິບຕໍ່ໄປທຸກຄົນ.